ສະບາຍດີ ສະບາຍດີ. ຂໍຖາມແດ່ ອັນນີ້ໃສ່ຊຸດຊົນເຜົ່າຫຍັງ? ອັນນີ້ແມ່ນຊຸດຊົນເຜົ່າເດີ ຊຸດຊົນເຜົ່າມົ້ງ. ໂອ້ ຊຸດເຜົ່າມົ້ງ. ນີ້ຜູ້ຊາຍເນາະ ນີ້ຜູ້ຍິງ. ໂອ້ ງາມເນາະ. ຈະເປັນເງິນເປັນຄຳໄດ້ເດ້. ອັນນີ້ເປັນເງິນສະໄໝແຕ່ກີ້ແມ່ນບໍ່? ອັນສະໄໝແຕ່ກີ້ແມ່ນຈະເປັນເງິນແທ້ ແຕ່ວ່າສະໄໝນີ້ແມ່ນ ບໍ່ແມ່ນ. ແຕ່ເຮັດຄືເນາະ ເຮັດຄືງາມ. ໂອ້ ດຽວຖ່າຍຮູບບໍ່? ອາຈານເກດແກ້ວເພິ່ນຢາກຖ່າຍຮູບນຳອັນນ່າຊົນເຜົ່ານະ. ເອົ້າ ມັນກໍໄດ້ເດ້. ມີຮັດແຂ້ງຮັດຂາ ງາມເລີຍ. ຄືໄລຟ໌ສົດ. ຮະ? ໄລຟ໌ສົດ. ເພິ່ນຊິເຮັດນຳບໍ່? ເບິ່ງດຽວ ເບິ່ງດຽວ. ໜ້າຮັກດີ ໜ້າຮັກ ງາມ. ເປັນຕາແພງ ເປັນຕາແພງເນາະ. ຫຼັງຈາກທີ່ວ່າເຮົາລົງລົດບັສແລ້ວ ເຮົາມາກິນກາເຟ. ອັນນີ້ຈະເປັນສວນອາຫານ ໄປກິນອາຫານ ກິນເຂົ້າກິນນ້ຳຢູ່ນີ້. ຮະ? ນັ່ງໃສກໍນັ່ງ ນັ່ງຂ້າງໜ້າ ນັ່ງໂລດ. ນັ່ງໃສກໍນັ່ງ ນັ່ງໃສ ນັ່ງໄດ້ເບິດນະ. ໄປນັ່ງນຳກັນເດ້. ກໍນັ່ງນຳກັນນີ້ແຫຼະ ເຮົາມານຳກັນນະ. ນັ່ງໂລດ ໂຕະທາງໜ້ານະ ໃສກໍນັ່ງນະ. ສະບາຍດີ. ຂໍຊື່ໃໝ່ເດີ ຊື່ຫຍັງເກາະ ຂະໜົມອີ່ຫຍັງເກາະ? ອັນຫຍັງເຂົ້າ ມັນເປັນແປ້ງເຂົ້າບໍ່ອັນນີ້? ໂອ້ ເຂົ້າໜຽວຕຳ. ແບບຊື່ໂມຈິໄຣສ໌ ກິນໃຫ້ຮູ້ຈັກ ຈີ່ເຂົ້າໜຽວ. ເຂົາຊິວ່າເປັນໂມຈິໄຣສ໌. ໂມຈິໄຣສ໌. ອໍ ປີ້ງເຂົ້າໜຽວ ເພິ່ນຕຳແຫຼກໆ ແລ້ວກະມາເຮັດແປໆ ແລ້ວກະປີ້ງ. ອາດຈະເປັນອາຫານຊົນເຜົ່າ ອາຫານຊົນເຜົ່າ ເນາະ. ເຮົາບໍ່ເຄີຍເຫັນເດ້. ໄປຂ້ຽວ ເພິ່ນໄດ້ຂ້ຽວແລ້ວບໍ່ສຸກ ແລ້ວເກັບທ້ອງນັ້ນນະ. ໄປຂ້ຽວຄົກບໍ່ໄດ້. ກິນໄດ້ບໍ່ນີ້? ກິນໄດ້ບໍ່? ຍັງບໍ່ທັນໄດ້ກິນ. ໃຫ້ເຈົ້າຊີມເບິ່ງດູລະວ່າ ເທສມັນເປັນແນວໃດ? ລົດຊາດມັນເປັນແນວໃດ? ເຂົ້າອັນນັ້ນບໍ່? ໂອ້ ເຂົ້າໜຽວຕຳ. ນ້ຳເຜິ້ງ. ໂອ້ ໃສ່ນ້ຳເຜິ້ງເອົາໄວ້. ແມ່ນ. ໂອ້ ປາກຫວານແລ້ວຂອງເຮົາ. ຕຳເຂົ້າໜຽວ. ແມ່ນຈັງຫອມ. ວິທີກິນເນາະ ເພາະປີ້ງອັນນີ້ແຫ້ງໆ ແບບເຂົ້າຈີ່. ຄັນວ່າຂອງຄົນລາວນີ້ມັນເຂົ້າຈີ່ທາໄຂ່ເນາະ ອັນນີ້ເພິ່ນຫໍ່ໃສ່ໃບຕອງແລ້ວກິນກັບນ້ຳເຜິ້ງ ນ້ຳເຜິ້ງ. ກະຊິລົດຊາດເປັນແປກໆ ຢ່າງໜຶ່ງ. ຫອມໃບຕອງຂຶ້ນມາເນາະ. ເອົາໃບຕອງອອກ. ຊື່ມັນແທ້ ຊື່ຫຍັງເກາະ? ຊື່ ເຂົ້າປຽງ. ເຂົ້າປຽງເນາະ ເຂົ້າປຽງ ບໍ່ແມ່ນເຂົ້າປຽກ ເຂົ້າປຽງ. ຖືກແລ້ວເນາະ ເຂົ້າປຽງນະ. ເຂົ້າປຽງ. ມັນມີຮອດເຂົ້າ ເຂົ້າກ່ຳກໍມີນະ. ອໍ ມື້ນີ້ເຂົາ ວ່າ ເຂົາເຈົ້າຕຳເປັນປະເພນີ ໜຶ້ງແລ້ວມາຕຳເນາະ. ແມ່ນ ແມ່ນບໍ່? ກໍແບບເຂົ້າຍີ່ປຸ່ນນະ ໂມຈິໄຣສ໌. ແມ່ນໆໆໆ ໄດ້ໜາວໆ ແລ້ວເຮົາກໍມາປີ້ງແດ່ ນັ່ງເຕົາໄຟ. ຄັນລາວລວມແລ້ວແມ່ນເຂົ້າຈີ່ທາໄຂ່ແມ່ນບໍ່? ຍາມນີ້ນີ້ແຫຼະເນາະ ຍາມນີ້ຈົນຮອດຍາມເດືອນ 1 ເດືອນ 2 ມາແລ້ວ ຍາມຈຽງເດ້. ໂອ້ ອາຫານຊົນເຜົ່າເນາະ. ແມ່ນ ອັນຄົນລາວເຮົາແລ້ວແມ່ນເຂົ້າຈີ່ທາໄຂ່. ແຕ່ວ່າຂອງເພິ່ນລະອຽດ. ອັນນີ້ເພິ່ນນີ້ທາຮັນນີ ທານ້ຳເຜິ້ງ ກິນກັບນ້ຳເຜິ້ງ. ຄັນກອບໆ ນີ້ຊິຄັກເລີຍ ຄັນກອບໆ ແຂງໆ ເນາະ. ມັນໜຽວແມ່ນແລ້ວ. ເອົາ ຂະໜົມປຽງ ເຂົ້າປຽງວ່າຊັ້ນ. ເຂົ້າປຽງ. ເພິ່ນຕຳແລ້ວກໍມັນແລດໆ ນັ້ນແຫຼະ ກໍຄືເຂົ້າປຽງ ອາຫານຊົນເຜົ່າ. ເອົາມາກິນຈຽງເພິ່ນປີກາຍນີ້. ເປັນແນວໃດ ລົດຊາດເປັນແນວໃດ ແຊບບໍ່? ລົດຊາດມັນເປັນແນວໃດ? ເອົາ ແມ່ ເອົາແມ່ ເອົາແມ່ເຈົ້ານະ. ເອົາໂລດ ເອົາກິນແລ້ວເວົ້າຟັງດູ ອັນນ່າ ລົດຊາດມັນເປັນແນວໃດ? ໃສ່ແລ້ວບໍ່? ເຂົາເຈົ້າວ່ານ້ຳເຜິ້ງເດ້ ນ້ຳເຜິ້ງເດ້. ເຈົ້າບໍ່ໃສ່ ນ້ຳເຜິ້ງ ປ້າ ບ່ວງໄດ້ຊະນະ. ຜູ້ບ່າວ ຈັກປີເນາະ ຕ້ອງໄດ້ເອົານ້ຳເຜິ້ງຢອດໃສ່ໜ້ອຍໜຶ່ງ. ຜູ້ສາວເກືອບຕາຍ. ເບິ່ງວ່າໄດ້ນະ ເອົາຊິຊີມນຳກ່ອນບໍ່ເລີຍນະ. ນີ້ໆ ເອົາຕົວນີ້ນີ້ ເອົາຊີມນຳເພິ່ນກ່ອນເດີ. ເຂົ້າປຽງເດີ ຂອງຊົນເຜົ່າເພິ່ນນະ ຄັນບ້ານເຮົາເລີຍແມ່ນເຂົ້າທາໄຂ່ ເຂົ້າປີ້ງທາໄຂ່. ແຊບອະ ຫອມເນາະ ຫອມດີ ຫອມ. ເອີ້ນແພນເຄັກນະບ້ານເຮົານີ້. ແມ່ນລະ ແພນເຄັກ ເອີ ແພນເຄັກ ແມ່ນ ອາເມຣິກັນແພນເຄັກ. ພວກລູກມາຈາກລັດໃດ? ຮາວາຍ. ໂອ້ ຮາວາຍ. ຮາວາຍເຫາະ. ແມ່ນແລ້ວ. ມັກຫວານກະຈ້ຳຫວານ. ເອົາແມ່ ເອົາແມ່ ເຮີ້ຍ ບັດນີ້. ແຊບເດ້ ໃສ່ກາເຟ. ເຂົາມັກກິນໃສ່ກາເຟ. ນ້ຳເຜິ້ງກາເຟມັນກໍສຸດແລ້ວ. ເອົາ ເອົາແມ່ ເຮີ້ຍ. ເອົາ ພໍແລ້ວ. ຜູ້ບ່າວເຫຼືອໜ້ອຍຕ້ອງກິນແນວນີ້. ຜູ້ສາວກັບຜູ້ບ່າວເຫຼືອໜ້ອຍຕ້ອງກິນແນວວິຕາມິນ. ເກັດແກ້ວນັ່ງໃສ? ຍັງບໍ່ທັນມີບ່ອນນັ່ງ. ເຈົ້າ ແລະ ບັນດາທ່ານແຂກທີ່ມີກຽດທຸກໆທ່ານ, ນອກຈາກນີ້ເນາະ ເຮົາກໍຍັງໄດ້ມີການຕັ້ງບູດກາເຟເນາະ ຈາກທ່ານ ພງສັກ ສິລິໄຊ ທີ່ມາຈາກອາເມລິກາເນາະ. ສະນັ້ນບັນດາທ່ານສາມາດເຂົ້າໄປຢ້ຽມຊົມ ແລະກະຊີມກາເຟ ຫຼືວ່າສາມາດອຸດໜູນເພິ່ນໄດ້. Tus li cov peb cov qhua uas tau tuaj rau lub tus txoov no, twb yog nws muaj ib lub npaum li xeem nws los tim Amelikas los yog hlob. ອັນນີ້ເພິ່ນຈະເປັນເວົ້າ ຊາວເຜົ່າມົ້ງ. Qhia rau peb cov kwv tij Hmoob thiab cov kwv tij txhua tus tau haum yog thov caw txhua tus mus sim saj yog tias nej nyiam los xa maj yuav pab nws tau nawb. ເຊິ່ງບູດຂອງທ່ານ ວົງສັກ ສິລິໄຊເນາະ ເພິ່ນກໍຈະຕັ້ງຢູ່ໃກ້ທາງດ້ານໜ້າເວທີນີ້ເລີຍເນາະ. ບັນດາທ່ານສາມາດມາຢ້ຽມຊົມ ແລ້ວກໍມາຊິມກາເຟຈາກເພິ່ນໄດ້. ນັ່ງໃສກໍໄດ້ນະ. ຂ້ອຍຍ່າງໄປຫຼັງ. ນີ້ໆໆ ມັນວ່າງຢູ່ນີ້ ລົງແລ້ວນະ. ຄົນຮາວາຍເຮົາກໍມີສາມສີ່ຄົນ ມານຳກັນ. ຈະມີເສື້ອໃຫ້ນຸ່ງໝົດທຸກຄົນ. ເພິ່ນແຈກເສື້ອໃຫ້ນຸ່ງ ແຕ່ວ່າຮັກບ້ານເກີດ. ນີ້ເພິ່ນຈະໄດ້ເຂົ້າສະແດງທີ່ວ່າຊົນເຜົ່າ ຊົນເຜົ່າລາວເທິງ. ສະບາຍດີ ສະບາຍດີ ສະບາຍດີ. ມີແຕ່ຜູ້ງາມເນາະ. ອ້າຍໆ ບາດດຽວກັນເດີ ຂໍໜ້ອຍໜຶ່ງ. ໄປໂລດ ໄປໂລດ ເອົາໄປໂລດ. ສະບາຍດີ. ປ້າ ມີແຕ່ຜູ້ງາມເວີຍ. ຊົນເຜົ່າຫຍັງເນາະ ຊົນເຜົ່າຫຍັງ? ມົ້ງຫວາ? ແມ່ນເບິດທຸກຄົນນີ້ຫວາ? ໂອ້ ໄດ້ຊຸດງາມຫຼາຍ. ມີແຕ່ຜູ້ໜ້າຮັກເລີຍ ງາມ. ຊົນເຜົ່າມົ້ງເດີພີ່ນ້ອງ. ໃຫຍ່ຫຼາຍໆເດີ. ຢູ່ດີມີແຮງເດີ. ສາທຸ. ໜ້າຮັກ ໜ້າຮັກ. ສະບາຍດີ. ນ້ອງສາວຊື່ຫຍັງເນາະ? ຊື່ມາລີ. ມາລີ. ອ້າວ ຄືບໍ່ ຊື່ຊົນເຜົ່າເດ້ຊັ້ນ. ອັນນີ້ຄົນລາວເຮົາຕິຊັ້ນນະ? ແມ່ນ ບໍ່ ອັນເຮົາເປັນຄົນຊົນເຜົ່າ ແຕ່ວ່າອັນນີ້ແມ່ນຊື່ລາວ ຊື່ມົ້ງແມ່ນອັນ ອໍ ໄຫຼ ໄຫຼ ຊື່ມົ້ງຊື່ໄຫຼ ໄຫຼ. ໂອ້ ເຮົາບໍ່ຄືມົ້ງເນາະ ຄືຊອດຈີນຊອດຫຍັງແບບນັ້ນເນາະ. ໜ້າຮັກເບິດທຸກຄົນ. ນ້ອງສາວໄດ້ຊື່ຫຍັງ? ຊື່ລິນດາ. ລິນດາຫວາ? ໂອ້ ລິນດາຊື່ຝຣັ່ງ. ນ້ອງຜູ້ຕໍ່ໄປໄດ້ຊື່ຫຍັງ? ຊື່ເນັງ. ເນັງ. ຜູ້ນີ້ເດ້ ຜູ້ນີ້ຍັງບໍ່ຄືຈັກໜ້ອຍ ຄືລູກຊອດໄປເນາະ. ໜ້າຮັກ ໜ້າຮັກ. ຊື່ຫຍັງນ້ອງສາວ? ໜຶ່ງ ສອງ ສາມ ໜຶ່ງ ວ້າວ ໂອ້ ມີແຕ່ຜູ້ງາມ. ໜຶ່ງ ສອງ ສາມ. ໂອ້ ຂອບໃຈຫຼາຍ. ເອົາ ນີ້ເດີ ຊົນເຜົ່າມົ້ງ. ມີແຕ່ຜູ້ໜ້າຮັກ ໜ້າຮັກເບິດທຸກຄົນ. ສະບາຍດີ ສະບາຍດີເບິດທຸກຄົນ. ມີແຕ່ຜູ້ໜ້າຮັກ. ຄົນລາວໝົດຕິ ບໍ່ໄດ້ຊົນມົ້ງຕິ? ມົ້ງຫວາ? ເຮົາບໍ່ຄືຫຍັງເນາະ. ລູກຊອດເບິດທຸກຄົນ ລູກຊອດເບິດທຸກຄົນ. ມີແຕ່ຜູ້ໜ້າຮັກເບິດທຸກຄົນເລີຍ. ຊົນເຜົ່າມົ້ງເພິ່ນວ່າ ແມ່ນບໍ່? ສະບາຍດີ. ເອົາ ເພິ່ນດຽວ ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີເບິດທຸກຄົນ. ເອົາເຂົ້າມານີ້ລະ ສະບາຍດີເທື່ອໜຶ່ງ. ມີແຕ່ຄົນເປັນຕາແພງ ໜ້າຮັກ. ກະຄົນລາວນຳ ແລ້ວກະຊົນເຜົ່າມົ້ງ ແລ້ວເຂົາເຈົ້າກະຄືວ່າລະ ມັນກະຊອດຊີດໄປນຳໝົດນັ້ນແຫຼະ. ໜ້າຕາເຂົາເຈົ້າເປັນຕາແພງ ຕາແພງ ໜ້າຮັກດີ. ຂໍແນະນຳຊື່ມົ້ງວ່າຈັ່ງໃດ? ຊື່ ຢູ່ບ້ານໃດ? ຢູ່ບ້ານໜອງທ່າເໜືອ ເມືອງຈັນທະບູລີ ເມືອງຈັນທະບູລີ. ໂອ້ ນ້ອງສາວເດ້ ມາບ່ອນດຽວກັນຫວາ? ຊື່ຫຍັງ? ເວົ້າພາສາມົ້ງ. ແນ່ ໂອ້ ອາຍຸຈັກປີແລ້ວນ້ອງສາວ? 17. 17. ເຂົ້າໂຮງຮຽນຢູ່ໃສ? ອອກໂຮງຮຽນແລ້ວ. ອອກ ຄືອອກໂຮງຮຽນ? ບໍ່ຮຽນຕໍ່ ຫຼືວ່າຮຽນໄປເຮັດວຽກແລ້ວຫວາ? ໂອ້ ຢູ່ບ້ານດຽວກັນບໍ່? ຕ່າງກັນ. ໃກ້ກັນ. ຫຼັກ 52 ຢູ່ນະຄອນຫຼວງ. ນະຄອນຫຼວງຄືກັນເນາະ. ໂອ້ ແມ່ນຄືກັນໝົດ. ສະບາຍດີ. ນ້ອງສາວຊື່ຫຍັງ? ເວົ້າພາສາມົ້ງຫວາ? ພາສາມົ້ງເນາະ. ຢູ່ບ້ານໃດ? ໂອ້ ຊຽງຂວາງ. ໂອ້ ກຳລັງຊິໄປຊຽງຂວາງເລີຍ ຢາກເຫັນ. ອັນນ່າ ບຸນກິນຈຽງນີ້ແມ່ນເດືອນໃດ? ວັນທີໃດ? ເດືອນ 12 ເດືອນ 12 ເດືອນ 12 ນີ້ແຫຼະ. ແລ້ວຈະເປັນວັນທີໃດ? ວັນທີ 19. 19 ມື້ດຽວຫວາ? 19 20 21 22 23 24 25. ໂອ້ ເຂົາເຈົ້າຈະມີຢູ່ທຸກແຂວງແມ່ນບໍ່? ແມ່ນ ທຸກໆແຂວງເລີຍ. ນະ ເຮົາບໍ່ເຄີຍເຫັນຈັກເທື່ອ ຊິໄປຊຽງຂວາງນີ້ແຫຼະ. ຂອບໃຈເດີ ໜ້າຮັກເບິດທຸກຄົນ. ເວົ້າພາສາເປັນຕາຮັກ ເປັນຕາແພງດີ. ຂອບໃຈ ຂອບໃຈ. ໂດຍ ຂອບໃຈ ຂອບໃຈ. ຄົນເລີຍທີ່ວ່າຢູ່ນີ້ ຮ້ອງເພງເປັນພາສາມົ້ງບໍ່? ພາສາ ແມ່ນ ພາສາມົ້ງແດ່ ແລ້ວກໍພາສາລາວແດ່. ໂອ້ ຍັງບໍ່ເຄີຍໄດ້ຟັງເພງພາສາມົ້ງຈັກເທື່ອ ບໍ່ເຄີຍຟັງ. ມັນຄ້າຍໆກັນກັບລາວນີ້ຕົວະ. ມັນຈັ່ງວ່າຄ້າຍຄືກັນ ເລື່ອງຮ້ອງກໍເປັນພາສາມົ້ງ. ຈັກໜ່ອຍຊິມີອັນລາຍການສະແດງຢູ່ ອ້າຍຖ້າຟັງເລີຍ. ເຈົ້າ ແລ້ວມີຫຼາຍຊົນເຜົ່າບໍ່ ນອກຈາກຊົນເຜົ່າມົ້ງ? ມີແຕ່ຊົນເຜົ່າມົ້ງ. ໂອ້ ມີແຕ່ຊົນເຜົ່າມົ້ງ. ແມ່ນ. ກໍພວກນ້ອງນີ້ຈະສະແດງຢູ່ນີ້ປະຈຳເລີຍບໍ່? ແມ່ນ. ໂອ້ ເປັນແບບວ່າເຮັດການ ເຮັດລາເຮັດການຢູ່ ເຮັດວຽກຢູ່ນີ້ເນາະ ທຳງານໃຫ້ເພິ່ນ. ເວລາມີວຽກມີງານຫຍັງ ນ້ອງຈະມາສະແຕນບາຍ. ໂອ້ ຢູ່ນີ້ຕະຫຼອດເນາະ. ເຈົ້າ ເຈົ້າ. ແລ້ວກໍສັນຍາຜູ້ບອກມັນ ພໍ່ລຸງຊິຮ້ອງເອງ ມີສອງເພງ. ນີ້ຊົນເຜົ່ານ້ອຍເດີ ຊົນເຜົ່າມົ້ງແຫຼະ ແຕ່ວ່ານ້ອຍເປັນຕາໜ້າຮັກ ໜ້າຮັກເລີຍ. ອ້າຍເປັນຕາແພງເນາະ. ຂໍຖາມໄດ້ບໍ່ ລູກຊື່ຫຍັງ? ຊື່ວ່ານາງປານີ. ອັນນ່າ ເວົ້າພາສາມົ້ງໄດ້ບໍ່? ໄດ້. ລອງເວົ້າດູ ຊື່ຫຍັງ? ມາແຕ່ໃສ? ຢູ່ບ້ານໃດ? ນາງປານີ. ອໍ ນາງປານີເນາະ ນາງປານີເນາະ.